ຖືວ່າມາເບິ່ງສວນເນາະ ຝົນຕົກແດ່ ເບິ່ງສວນ ມາເບິ່ງກ້ວຍເບິ່ງຫຍັງ ມາເບິ່ງ ແຕ່ວ່າໜໍ່ກ້ວຍທີ່ໄດ້ຈາກໄຊຈຳພອນມາ ກໍຖືວ່າໄດ້ສົມໃຈເນາະ ໄດ້ສົມໃຈ ໄດ້ຄອນເຂົາເຈົ້າມາຫ້າໜໍ່ເດ້ ມີໜຶ່ງ ສອງ ສາມ ສີ່ ແລ້ວກໍພຸ້ນ ສຸດພຸ້ນລະເດ້ ຫ້າ ຖືວ່າຫ້າໜໍ່ໄດ້ຫ້າຊຸມ ເອົາມາປູກ ກໍຖືວ່າໄດ້ໝົດທຸກໜໍ່ ກໍມາເບິ່ງຜົນມັນບາດນີ້ ກໍເຮັດຕາມສູດ ຊຸມໜຶ່ງເຮົາຈະຈົ່ງໄວ້ປະມານສອງໜໍ່ເນາະ ໜໍ່ໜຶ່ງລະແມ່ນເອົາໄວ້ທົດແທນ ໜໍ່ໜຶ່ງກໍນີ້ແຫຼະນີ້ ພວກນ້ອງພີ່ນ້ອງເອີຍ ເບິ່ງຊະດຽວໝາກກ້ວຍນະ ອີ່ພໍ່ອີ່ແມ່ໝາກກ້ວຍເນາະ ເປັນຈັກຫວີນີ້ ນັບເບິ່ງໃສ່ກັນເດີ ສາຂ້າພະເຈົ້ານັບເບິ່ງແລ້ວແມ່ນປະມານ 13 ຫວີເນາະ 13 ຫວີ ປະມານ 13 ເບິ່ງປີມັນສຸດ ພວກເຈົ້າ ມັນຍັງນ້ອຍມັນໃຫຍ່ສ່ຳໃດ ຄວາມມັນນະ ວ່າໝາກກ້ວຍແນວພັນໃຫຍ່ ອັນນີ້ມັນກ້ວຍນ້ຳວ້າ ເຂົາເອີ້ນວ່າໝາກກ້ວຍນ້ຳວ້າ ເບິ່ງເຄືອມັນນີ້ ປະມານ 13 ຫວີ ແຕ່ຂ້າພະເຈົ້າກໍຊິຕັດສຸດຫັ້ນແຫຼະ ມັນສຸດຫວີ ສຸດຕາມອັນທີ່ມັນເປັນຫັ້ນແຫຼະເນາະ ແລ້ວກໍຊິສັງເກດເບິ່ງວ່າມັນສຸດແລ້ວມັນຊິໄດ້ສົມບູນໝົດບໍ່ ຄັນບໍ່ສົມບູນແລ້ວຊິເອົາແຕ່ 10 ເພາະວ່າໄດ້ສຸດແລ້ວນີ້ເນາະ ກໍຄືກົກນີ້ ນີ້ກໍຄືກົກນີ້ເນາະ ກໍຄືກົກນີ້ລະເດ້ເນາະ ທີ່ຕັດເອົາໄປ ຈົ່ງໄວ້ 10 ຫວີ ຫວີໜຶ່ງສະເລ່ຍມັນ 2 ໂລເຄິ່ງ 2 ໂລເຄິ່ງ ຫວີໜຶ່ງ ເອົາໄປຂາຍນີ້ ໂອ້ ແມ່ຄ້າບໍ່ຕໍ່ເລີຍເນາະ ນີ້ ແມ່ຄ້າບໍ່ຕໍ່ແລ້ວ ຕົວນີ້ກຳລັງຊິອອກປີ ຕົວນີ້ກໍເນາະ ແຕ່ບໍ່ ຂ້າພະເຈົ້າກໍຂຸດເອົາໄດ້ ຂຸດເອົາອອກແລ້ວ ແລ້ວກໍຈົ່ງໄວ້ປະມານສາມຫາສີ່ໜໍ່ ອ້ອມແມ່ມັນໄວ້ ເພື່ອບໍ່ລົບກວນຮາກມັນຫຼາຍເນາະ. ຂຸດອອກສາມຫາສີ່ໜໍ່ ຕົວນີ້ຂຸດບໍ່ທັນ ຕົວນີ້ໃຫຍ່ໄວເນາະ ໃຫຍ່ກ່ອນ ແຕ່ວ່າກໍຊິອັນນັ້ນຢູ່ນີ້ ກໍຊິເອົາອອກເນາະ ຕົວນີ້ມັນໃຫຍ່ລະເນາະ ມັນໃຫຍ່ລະ ຊິເອົາອອກ ບໍ່ອອກນີ້ຢ້ານຫວີບໍ່ໃຫຍ່ເດ້ ແຕ່ວ່າປີນີ້ກໍໂອເຄຢູ່ ເບິ່ງປີມັນ ແຕ່ວ່າກໍຊິໄດ້ຕັດອອກເນາະ ເບິ່ງກ່ອນ ຄັນບໍ່ມີບ່ອນປູກກໍຊິໄດ້ຕັດອອກ ເພາະວ່າຍາມນີ້ມັນບໍ່ຢາກໃຫ້ປູກລະ ມັນຊິອອກພັນສາແລ້ວ ດຽວນີ້ກໍເດືອນຕຸລາແລ້ວເນາະ ເກືອບວ່າທ້າຍເດືອນ ທ້າຍເດືອນກັນຍາເນາະ ກໍຊິວ່າມື້ນີ້ນະ ຕົ້ນເດືອນຕຸລາແລ້ວ ແຕ່ວ່າປີກໍໂອເຄຢູ່ ປີໃຫຍ່ດີເນາະ ບໍ່ຮູ້ວ່າຊິໄດ້ຈັກເຄືອ ຈັກຫວີຕົວນີ້ ຫຍ້າກໍສີຫົກໆເດືອນໜຶ່ງເນາະ ບໍ່ທັນໄດ້ເອົາໃໝ່ ເພາະວ່າໝົດຝົນຊິເອົາໃໝ່ບາດດຽວ. ໜໍ່ກໍຂຸດນີ້ແຫຼະນີ້ ກໍຄິດວ່າມີຫ້າຊຸມ ຂະຫຍາຍໄດ້ປະມານ 30 ຊຸມເນາະເດ້ ຂະຫຍາຍ ຂ້າພະເຈົ້າປູກແລ້ວມັນໄລຍະຫ່າງແລ້ວມັນກໍຊິປະມານ 3 ແມັດເນາະ 3 ແມັດ 2 3 ແມັດ ແລ້ວກໍຫ່າງໄປຫາທາງນັ້ນແລ້ວແມ່ນ 10 ແມັດ ຫວ່າງນີ້ 3 ໄປພຸ້ນ 10 ແມັດ ເປັນຫຍັງຂ້ອຍເຮັດ 10 ເພາະວ່າຫວ່າງກາງຊິປູກໝາກໄມ້ກິນໝາກເນາະ ຫວ່າງກາງລະຫວ່າງໝາກກ້ວຍ ໝາກກ້ວຍຊຸມນີ້ ຫາຊຸມເບື້ອງນັ້ນຊີ້ເນາະ ປະມານ 10 ແມັດ ແລ້ວກໍຊິປູກໝາກໄມ້ກິນໝາກໃສ່ຫວ່າງກາງ ໝາກໄມ້ກິນໝາກໃສ່ເນາະ ເພື່ອໃຫ້ມັນໄດ້ຫຼາຍ ຫຼາກຫຼາຍອັນລະ ພືດຫຼາຍອັນຫຼາຍແນວ. ອັນນີ້ກໍປູກນີ້ ປູກເນາະ ປູກອັນປະເພດໝາກຖົ່ວພູ ເມື່ອກ່ອນແຖວນີ້ກໍແມ່ນປູກອັນນ່າ ໝາກໄຊ ແຕ່ມັນກໍໝົດລະ ໝົດລະດູລະ ໝົດລະດູເກັບກ່ຽວ ປູກໝາກໄຊໝາກຫຍັງເນາະ. ອັນນີ້ດຽວນີ້ກໍປູກໝາກອັນນ່າ ຖົ່ວພູເດ້ ກຳລັງຂຶ້ນຄັ້ງເນາະ ກຳລັງງາມດີຢູ່ ໂອເຄຢູ່ດິນຕອນນີ້ ໃນໝາກກ້ວຍກໍປູກເປັນແຖວນີ້ແຫຼະເນາະ ຂະຫຍາຍອອກແລ້ວ ໄດ້ປະມານ 30 ກວ່າເນາະ ເປັນຮອດນີ້ແຫຼະ ກໍບໍ່ໄດ້ປູກ ປີໜ້າອາດຈະໄດ້ຫຼາຍໜໍ່ຢູ່ ໝາກກ້ວຍພັນນີ້ ໂອ້ ໄປຂາຍນີ້ຂາຍດີເນາະ ໝາກກ້ວຍນີ້ນະ ໄປຂາຍຂາຍດີ ແມ່ຄ້າບໍ່ມີຕິ ມັນຫວີໃຫຍ່ ຫວີງາມ ໝາກກ້ວຍນ້ຳວ້າພັນນີ້ຊິໄປ. ຂ້າພະເຈົ້າກໍຂໍເຂົາເຈົ້າມາເນາະ ມາແຕ່ແດນໄກພຸ້ນແຫຼະ ມາແຕ່ເມືອງໄຊຈຳພອນໄກ ເປັນເມືອງທີ່ເສັ້ນທາງລຳບາກທີ່ສຸດເນາະ ເປັນເມືອງທຸກຍາກ ຢູ່ໃນ 40 ເມືອງຂອງອັນນ່າ ປະເທດລາວເນາະ ເມືອງໄຊຈຳພອນກໍໄດ້ ຢູ່ແຂວງບໍລິຄຳໄຊເຮົາ. ຂ້າພະເຈົ້າມາມື້ນີ້ກໍມາຕັດໜໍ່ທຳອິດ ແຕ່ຄວາມຈິງກໍຕັດເທື່ອໜຶ່ງລະ ຕັດແລ້ວກໍຕັດອີກ ບໍ່ໃຫ້ມັນຂຶ້ນເນາະ ບໍ່ໃຫ້ມັນຍາດອາຫານເດ້. ຕົວນີ້ກໍຕັດເນາະ ຈັ່ງໃດກໍຊິຟັກໆ ອ້ອມ ເອົາໃບມັນປົກຫຍ້າ ອ້ອມບໍ່ໃຫ້ຫຍ້າຂຶ້ນ. ກໍຖືວ່າໄດ້ຜົນດີຢູ່. ຄລິບນີ້ກໍຊິເອົາປະມານນີ້ແຫຼະເນາະ ເພື່ອແຊປະສົບການ ແລ້ວກໍຊອກແນວພັນດີໆມາຝາກພີ່ນ້ອງຊາວສວນທີ່ ຄົນທີ່ມັກປູກກ້ວຍ ປູກກ້ວຍນ້ຳວ້າເນາະ. ຖ້າໃຜສົນໃຈກໍຕຽມເອົາແນວພັນໄດ້ປີໜ້ານີ້. ປີນີ້ບໍ່ທັນມີໃຫ້ເດີ ປີໜ້າມີລະ ປີໜ້າ ປີໜ້ານີ້ມີລະ ປີໜ້າ ເພາະວ່າຂະຫຍາຍອອກ 30 ຊຸມ ຊຸມໜຶ່ງກໍຊິໄດ້ປະມານບໍ່ຕ່ຳກວ່າຫົກໜໍ່ເນາະ ຫົກຫາເຈັດໜໍ່ກໍຊິໄດ້ຢູ່. ຄືຊຸມນີ້ກໍຂຸດອອກແລ້ວສີ່ ແລ້ວກໍຈົ່ງໄວ້ສີ່ເນາະ ຢູ່ທັງໝົດກໍມີແປດ. ປີໜ້າມັນກໍອອກອີກນີ້ ຈົ່ງໄວ້ ຕົວນີ້ກໍເອົາເປັນຕົ້ນທົດແທນມັນ. ຄລິບນີ້ກໍຊິເອົາສ່ຳນີ້ພໍ. ຝາກເຖິງພີ່ນ້ອງເນາະ ທີ່ຕ້ອງການໄດ້ກ້ວຍນີ້ ກໍຕິດຕໍ່ພົວພັນໄດ້.